ສະບາຍດີ FC ທຸກທ່ານເນາະ ຄືວ່າມື້ນີ້ມີເຄື່ອງໃໝ່ມາແນະນຳເນາະ ຄືວ່າມີສີ່ລຸ້ນເນາະ ມື້ນີ້ເນາະ ຄືວ່າໄດ້ເຄື່ອງມາໃໝ່ເນາະ ມີເທັກຕິໂກເນາະ ເທັກຕິໂກ ຮອບເອ ຟັກຕໍເນາະ ປະມານນີ້. ຕົວນີ້ເປັນ C2 C2 ມີຊຸດໜຶ່ງເນາະ ເຄື່ອງປະມານນີ້ນະ ສຳລັບເທັກຕິໂກ ແມ່ນຄືເກົ່ານະ ເທັກຕິໂກກໍ 2025 ນະ ລູກຄ້າເດີ ບໍ່ມີດອກ 2026 ເດີ ຮ້ານເຮົາເດີ. ຂາກ້ອງຈະເປັນຂາ 21 ມິນເນາະ ແລ້ວກໍມີໂຕປັບສະປຣິງປັບວາວຢູ່ນີ້ ປັບແຮງປັບຄ່ອຍແມ່ນປັບຢູ່ນີ້ນະ ແຕ່ວ່າທຸກລຸ້ນແມ່ນປັບເອົາຢູ່ນີ້ເລີຍເນາະ. ເທັກຕິໂກ ຮອບເອ ຟັກຕໍ C2 ແມ່ນສາມາດປັບຄວາມແຮງຢູ່ນີ້ໄດ້ເນາະ ສຳລັບເຄື່ອງຮ້ານເຮົາເນາະ ອັນນີ້ເນາະ. ແລ້ວການໃຊ້ງານຂອງຕົວນີ້ເນາະ ສົມມຸດວ່າມັນຢູ່ຈັ່ງຊີ້ເນາະ ມັນຈະຢູ່ແນວນີ້ເນາະ ແລ້ວມັກແຮງມັກຄ່ອຍບລັອກເອົາຢູ່ນີ້ເນາະ ບລັອກລົມບລັອກແກນວາວຢູ່ນີ້ເນາະ ບລັອກຢູ່ຕົວນີ້ເນາະ. ແຕ່ວ່າຮ້ານເຮົາບໍ່ຈຳເປັນຕ້ອງມາຕັດລູກວາວນີ້ເນາະ ທ່ານມາຫັ້ນເນາະ ສຳລັບເຄື່ອງທ່ານມາຫັ້ນ ແຕ່ວ່າເຮົາຕ້ອງໄດ້ຕັດຕົວນີ້ເນາະ ໃຫ້ມັນເຫຼືອຢູ່ປະມານ 2 ມິນເຄິ່ງຫາ 3 ມິນ 3 ມິນເຄິ່ງ ໄລຍະນີ້ເນາະ ຂຶ້ນກັບມັກແຮງມັກຄ່ອຍເນາະ. ຄັນຈົ່ງຍາວໆຈັ່ງຊີ້ ພໍດີຍິງໄປປ່າໄປດົງ ໄດ້ເປ້ສູ້ໄປນຳເນາະ. ແຕ່ວ່າເຄື່ອງຮ້ານເຮົານີ້ສະບາຍເນາະ ປະມານ 8 ໂມງນີ້ສະບາຍເນາະ ບໍ່ຈຳເປັນຕ້ອງເອົາໄປສູບ ເປ້ສູບໃຫ້ມັນໜັກໄປປ່າ 30 ຍິງປະມານ 80 ບາດ 100 ບາດນີ້ນະເນາະ ເຕັມທີ່ແລ້ວນະ ມື້ໜຶ່ງຍິງສ່ຳນີ້. ເຄື່ອງປະມານນີ້ນະ ທີ່ວ່າຍາວສ່ຳນີ້ ເຮົາກໍປະໄວ້ສ່ຳນີ້ນະ ເຮົາຈະບໍ່ຕັດເນາະ. ຄັນວ່າມັກແຮງກໍຫັນອອກເນາະ ໝາຍຕົວນີ້ອອກ ໝາຍຕົວນີ້ອອກ ເປີດດອກເຕັມທີ່ ໝາຍອອກແຮງເນາະ ແຕ່ວ່າປຽງລົມເນາະ. ຄັນຍິງສັດໃຫຍ່ກໍແນວນີ້ນະ ຫັນອອກຍິງເນາະ. ຄັນຍິງສັດນ້ອຍເນາະ ເປັນພວກນົກໜູ ຫັນເຂົ້າເນາະ ຍິງເນາະ. ມັກປະຢັດສ່ຳໃດ ມັກແຮງສ່ຳໃດກໍເຮັດເອົາເນາະ ຕົວນີ້ເນາະ ປັບເອົາ ຫັນອອກຫັນເຂົ້າປັບເອົາເນາະ ປະມານນີ້ເນາະ ເຄື່ອງເນາະ. ແຕ່ວ່າເຄື່ອງຮ້ານເຮົາແມ່ນສາມາດປັບເອົາຕົວນີ້ໄດ້ເບິດທຸກຊຸດນະ ບໍ່ແມ່ນວ່າມີແຕ່ເທັກຕິໂກເດີ ຮອບເອກໍໄດ້ຄືກັນ ຟັກຕໍກໍໄດ້ຄືກັນເນາະ C2 ກໍໄດ້ຄືກັນເນາະ ປະມານນີ້ເນາະ ເຄື່ອງເນາະ. ແຕ່ວ່າຮ້ານມາກໍຫຍຸ້ງຍາກຢູ່ເນາະ ເພາະວ່າຮ້ານເຮົາກໍເຮັດຄືກັນຫັ້ນແຫຼະເນາະ ຕ້ອງໄດ້ຕັດແກນວາວນີ້ ຈົ່ງໄວ້ປະມານ 2 ມິນເຄິ່ງຫາ 3 ມິນ ປະມານນີ້ ຈົ່ງໄວ້ 3 ມິນ ຕົວນີ້ເຮົາຈົ່ງໄວ້ 3 ມິນຫັ້ນແຫຼະ ແຕ່ວ່າມັນກໍຍັງປຽງລົມຢູ່ ຈົ່ງໄວ້ 3 ມິນກໍຍັງປຽງລົມຢູ່. ເຮົາຈຶ່ງເຮັດແບບໃໝ່ມານີ້ ແລ້ວກໍບລັອກລົມຢູ່ນີ້ໄດ້ເນາະ ມັກແຮງມັກຄ່ອຍປັບຢູ່ນີ້. ແຕ່ວ່າລູກຄ້າບາງຄົນກໍຍິງສັດນ້ອຍ ເຮົາກໍຕັດອອກ ຢາກໃຫ້ມັນໄດ້ຍິງຫຼາຍນັດ ຕັດ. ບັດນີ້ຢາກໄປຍິງສັດໃຫຍ່ ເຮົາວ່າໄດ້ຊື້ຕົວໃໝ່ໃສ່ເນາະ ຊື້ຕົວໃໝ່ກໍເສຍເງິນ ແລ້ວກໍເສຍເວລາສູບອີກ. ຄັນເຮົາໄດ້ມີສູບໄຟຟ້າກໍໄຄເນາະ ຄັນມີສູບມືນີ້ຕິເນາະ ເພາະວ່າເຮົາປ່ຽນຕົວນີ້ ເຮົາກໍຕ້ອງໄດ້ປິ່ງລົມອອກເບິດກ່ອນ ແລ້ວຈຶ່ງເອົາຕົວນີ້ອອກມາປ່ຽນເນາະ ກໍຫຍຸ້ງຍາກຫຼາຍອັນເນາະ. ແລ້ວເຮົາຈຶ່ງມາແກ້ໄຂຕົວນີ້ເນາະ ບໍ່ຈຳເປັນຕ້ອງມ້າງ ບໍ່ຈຳເປັນຕ້ອງມາຊື້ຕົວນີ້ໃໝ່ເນາະ ເອົາຕົວນີ້ດຽວນີ້ໃຊ້ຍາວເລີຍເນາະ ມັກແຮງມັກຄ່ອຍຫັນເອົາຢູ່ນີ້ ປັບເອົາຢູ່ນີ້ ແປງເອົາຢູ່ນີ້ເນາະ ປະມານນີ້ເນາະ ເຄື່ອງເນາະ. ສຳລັບສູບລົດ ສຳລັບການໃຊ້ງານເນາະ ຕົວນີ້ເນາະ. ນີ້ເລົາເນາະ ມື້ນີ້ເຮົາແນະນຳເລົາ ອັນນີ້ເລົາໂປລີກອນ ຕົວນີ້ກໍຫຼາຍຄົນກໍຮູ້ແລ້ວເນາະ ປະສິດທິພາບມັນເປັນຈັ່ງໃດເນາະ ວ່າມັນກໍເປັນເລົາທີ່ວ່າມີຊື່ສຽງຢູ່ບ້ານເຮົາເນາະ ຕົວໂປລີກອນນີ້ ຫຼາຍຄົນກໍໄດ້ໃຊ້ແລ້ວ ແຕ່ວ່າຕົວນີ້ເປັນເລົາໃໝ່ເດີເນາະ ເປັນເລົາສະເພາະຮ້ານຂອງເຮົາເລີຍເນາະ. ຕົວນີ້ເປັນເລົາຫ້າກຽວເດີ ຕົວນີ້ເດີ ເປັນເລົາຫ້າກຽວ ຮ້ານອື່ນຍັງບໍ່ມີເນາະ ໜຶ່ງດຽວໃນລາວຢູ່ເນາະ ຕົວນີ້ເດີ ຫ້າກຽວນີ້ເດີ ຕົວນີ້ໂປລີກອນ ຈະປະມານນີ້ ກຽວນ້ອຍຄົມເນາະ. ຕົວນີ້ເປັນເລົາ KT ເນາະ ນີ້ວ່າເລົາສະເພາະຂອງຮ້ານເຮົາເດີ ຕົວນີ້ເດີ ຈະປະມານນີ້ເດີ ກຽວ ກັບກຽວຊຸບເປີເຮວີເນາະ ແບບກຽວຊຸບເປີເຮວີ ຈະປະມານນີ້ເນາະ. ລາຄາຕົວນີ້ແມ່ນສາມປາຍເດີ ຕົວນີ້ນະ ຮັບປະກັນກຸ່ມ 100 ແມັດ ຝາ OIC ສະບາຍເນາະ. ແມ່ນວ່າແຕ່ລູກຄ້າໄປຍິງຫັ້ນ ໜຶ່ງ ອາກາດຕ້ອງນິ່ງເນາະ ບໍ່ມີລົມເນາະ ຍິງໄກເດ້ ອາກາດນິ່ງບໍ່ມີລົມ. ສອງມາ ເວົ້າເລື່ອງການຍິງນີ້ຕ້ອງແໜ້ນເນາະ ຕ້ອງມີຄາສາຍບໍ່ ຫຼື ໝູນໝອນໝູນຫຍັງແໜ້ນໆ ຍິງ ຮັບປະກັນກຸ່ມເນາະ ຕົວນີ້ເນາະ. ສອງອັນນີ້ກໍຮັບປະກັນ ສອງອັນຮັບປະກັນກຸ່ມດີເນາະ. ແຕ່ວ່າຕົວນີ້ ສຳລັບການຍິງຫັ້ນ ຍິງລູກມອນເຕີ ຍິງລູກສະຫຼັກ ຫົວໂດມໄດ້ໝົດເນາະ ເຮົາທົດລອງມາແລ້ວເນາະ ວ່າເຮົາໃຊ້ມານີ້ ກ່ອນຊິເອົາມາ ກ່ອນຊິເຮັດມາຈຳໜ່າຍກໍ 7 ປີແລ້ວເນາະ ເຮົາໃຊ້ ເຮົາທົດລອງມານີ້ນະ ຖືວ່າໄດ້ຮັບຜົນດີເນາະ ຮັບປະກັນກຸ່ມ ຍິງດີເນາະ ຄວາມໄວລຸກໄດ້ເນາະ ໂຕນີ້ເນາະ. ເລົາລຸ້ນອື່ນກໍບໍ່ແມ່ນວ່າອັນນັ້ນເນາະ ຄືກັບວ່າໂຕ 12 ກຽວບໍ 10 ກຽວ 12 ກຽວຈັ່ງຊີ້ ໂຕນີ້ຫ້າກຽວ ໂຕນີ້ຈະຄວາມໄວລຸກຈະເຮັດໄດ້ດີກວ່າເດີ້ ໜ້ອຍໜຶ່ງເນາະ ເພາະວ່າມີນ້ອຍກຽວມັນຈະບໍ່ຟືດຫຼາຍເວລາຍິງ ຄວາມໄວຈະໄດ້ດີເນາະ ໂຕນີ້ນະ ເຮົາກໍລອງແລ້ວເນາະ. ແລ້ວເລົາຮ້ານເຮົາຫັ້ນເນາະ ຫົກເສັ້ນເນາະ ມັນຈະມີສົກປາຍເດີ້ ເອີ້ນວ່າຫຸບປາຍເນາະ ຊາວຫວຽດນາມເຂົາເຈົ້າວ່າຈອກແກ່ເນາະ ຈະມີຈອກແກ່ນະເນາະ ເວລາລູກເນາະ ຍິງ ເຮົາແຍ່ເບິ່ງກໍໄດ້ເນາະ ເອົາລູກໃສ່ແຍ່ມາ ມັນຈະລວມມາໜ້ອຍໜຶ່ງ ລວມມາ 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 ບັດຊິອອກປາຍ ມັນຈະຟືດຢູ່ນີ້ ມັນຈະຂັບຢູ່ນີ້ເນາະ ມັນຈະມີສົກຢູ່ນີ້ ມີໂຕນີ້ມັນຈະເຮັດໃຫ້ຄວບຄຸມລູກໄດ້ດີເນາະ ລູກມັນຈະບໍ່ມັກໄປຊ້າຍໄປຂວາ ຂຶ້ນເທິງລົງລຸ່ມເນາະ ມັນຈະຮັກສານັ້ນລູກໄດ້ດີເນາະ ເຮັດໃຫ້ປືນແມ່ນເນາະ ສຳລັບໂຕນີ້ເນາະ ຍິງໄດ້ໄກເນາະ. ໂຕນີ້ກໍຄືກັນເນາະ ກໍມີສົກປາຍຄືກັນເນາະ ເລົາໂຕນີ້ກໍມີສົກປາຍຄືກັນເນາະ ປະມານນີ້ເນາະ ເຄື່ອງເລົາຫ້າກຽວເດີ້ ໂຕນີ້ເດີ້. ໂຕນີ້ 10 ກຽວ ໂປລີກອນເນາະ ສຳລັບໂປລີກອນນີ້ກໍມີຫຼາຍຮ້ານຂາຍເນາະ ອັນນີ້ກໍບໍ່ເວົ້າເດີ້ ບາງຮ້ານເນາະ ກໍບໍ່ວ່າ ບາງຮ້ານນະ ເຫັນວ່າເລົາໂປລີກອນມີຊື່ສຽງເນາະ ກໍເອົາໄປພິມຊື່ໃສ່ເນາະ ແຕ່ລູກຄ້າຢາກຮູ້ ມີແຕ່ວ່າເຮົານັ້ນເອົາເນາະ ທົດລອງເອົາເອງເນາະ ທົດລອງເອົາລູກໃສ່ເນາະ ອອກໄປແລ້ວມັນຟືດບໍ່ ຫຼືວ່າມັນແຍ່ລູກໄປແລ້ວມັນລວມຊ້ຳກັນ ຫຼືວ່າໂຕນັ້ນບໍ່ແມ່ນຂອງເຄື່ອງຈັກຮ້ານເຮົາເນາະ ກໍແມ່ນແຍ່ໄປແລ້ວລູກມັນໃກ້ຊິອອກປາຍ ມັນຟືດຢູ່ນີ້ ແມ່ນເຄື່ອງຈັກຮ້ານຂອງເຮົາເນາະ ສ່ວນໃຫຍ່ຈະບໍ່ມີນະ ນອກຈາກຂອງຮ້ານຂອງເຮົາ ບາງຮ້ານກໍບໍ່ມີສົກປາຍນະ. ແຕ່ເອົາລູກຄ້າຊື້ໄປວ່າ ເລົາໂປລີກອນຈັ່ງຊີ້ ລອງເອົາໄປທົດລອງເບິ່ງ. ອີກຢ່າງວ່າ ພໍ່ຄ້າບາງຄົນກໍບໍ່ຊື່ສັດຕໍ່ລູກຄ້ານະ ຢ້ານເຂົາຕົວະນະ ຕົວະຂາຍເລົານະ. ສຳລັບເລົາໂປລີກອນກໍຫຼັກສອງປາຍແລ້ວນະ ເຮົາຂາຍ ຈະບໍ່ຫຼຸດນັ້ນແລ້ວເນາະ. ເຮົາຂາຍຢູ່ນີ້ກໍ 2 ລ້ານ 5 ຢູ່ແລ້ວໂຕນີ້ 2 ລ້ານຂຶ້ນແລ້ວເນາະ ໂຕນີ້ເນາະ. ໂຕນີ້ກໍສາມປາຍນະ ໂຕນີ້ເດີ ເຮົາຂາຍເດີ. ມື້ໜ້າມີເວລາວ່າງໆ ເຮົາຊິໄປທົດລອງເຮັດກຸ່ມໃຫ້ເບິ່ງເນາະ ຮັບປະກັນກຸ່ມ 100 ແນ່ນອນເນາະ. ໂຕນີ້ເຮົາທົດລອງໃຊ້ມາແລ້ວ ເອົາເຄື່ອງປະມານນີ້ເດີ. ຖ້າໃຜສົນໃຈແບບໃດແມ່ນທັກມາໄດ້ເນາະ ເບີໂທແມ່ນເຮົາຊິເອົາຂຶ້ນໜ້າວິດີໂອນີ້ແຫຼະເນາະ 98758 127 ເນາະ ວິດີໂອເນາະ. ອັນສຳລັບເບີໂທເນາະ ຕິດຕໍ່ເນາະ. ເອົາເຄື່ອງແມ່ນປະມານນີ້ເນາະ. ອັນໃດສົນໃຈແບບໃດແມ່ນທັກມາເນາະ. ລາຄາເຄື່ອງແມ່ນຂຶ້ນກັບວ່າເຄື່ອງທີ່ວ່າເຮົາປະກອບໃສ່ນະ ພວກນີ້ເນາະ. ຄັນໃສ່ແລັກແປດແວ່ນກໍຄືຢູ່ 11 ປາຍ 11 ລ້ານ 5 ເນາະ 11 ລ້ານ 5. ຄັນໃສ່ແລັກ 16 ຫຼືວ່າ 24 ກໍຖືກຢູ່ 12 ລ້ານ 5 ເນາະ. ຄັນແຖມເກັບສຽງ FR5 ໃສ່ກໍແມ່ນຖືກຢູ່ 13 ລ້ານ 5 ແສນກີບເນາະ. ແລ້ວເຄື່ອງກໍເປັນກ້ອງເປັນຫຍັງກໍລາຄາກໍອັບຂຶ້ນໄປຕາມນັ້ນເນາະ. ເຮົາຊິແຈ້ງອັນນີ້ເນາະ ສຳລັບລາຄາເນາະ ປະມານນີ້ເນາະ. ແຕ່ວ່າເຮົາຈະບໍ່ມີຫ້າງອາລູ ບໍ່ມີອັນນັ້ນເດີເນາະ. ເຄື່ອງທຸກຊຸດແມ່ນເຮົາອັບ 100 ລະເນາະ ສຳລັບເຄື່ອງຮ້ານເຮົາເນາະ. ແລ້ວກໍແມ່ນໂຕນີ້ເນາະ ບລັອກແລັກ ບລັອກຄູ່ກໍແມ່ນອັບ 100 ລະ. ໂຕອັນຊຸບລິງກັນຍ້ອນກໍແມ່ນເອົາໂຕຊຸບເປີລິນສີນີ້ແຫຼະ ໂຕແຂງຫັ້ນນະໃສ່ແລ້ວ. ໂອລິງກໍແມ່ນໂຕແຂງລະ. ສຳລັບເຄື່ອງເນາະ ລາຄາມັນຈຶ່ງວ່າຄ່ອນຂ້າງທີ່ວ່າຈະສູງຫັ້ນເນາະ. ເພາະວ່າຜ່ານມາເຮົາກໍເອົາລັອກວາວໂຕທຳມະດາ ໂຕຫຍັງຫັ້ນມາໃສ່ ລັອກວາວພວກນີ້ ແລ້ວກໍແລັກກໍບໍ່ໄດ້ອັບ ບໍ່ໄດ້ຫຍັງ ແລ້ວມັນ ເຄື່ອງມັນມັກມີບັນຫາຕະຫຼອດເນາະ. ໄດ້ແປງໃຫ້ລູກຄ້າຕະຫຼອດ ຟາກໄປຟາກມາ ເອົາໄປມາ ບາງເທື່ອກໍຖືກເຈົ້າໜ້າທີ່ຍຶດຊ້ຳບາງຄັ້ງເນາະ. ບັດນີ້ເຮົາຈຶ່ງວ່າບໍ່ເອົາພວກນັ້ນມາ ມີແຕ່ເອົາໂຕດີໃສ່ ອັບເກຣດ 100 ເລີຍ ແລ້ວຈຶ່ງຝາກໃຫ້ລູກຄ້າເນາະ ເປັນພວກສະປຣິງ ເປັນລັອກວາວ ເປັນຊຸບເປີລິນ ໃນແລັກກໍຍັງເນາະ ປະມານນີ້ເນາະ. ຂອບໃຈທຸກທ່ານທີ່ວ່າຊຸກຍູ້ອຸດໜູນທາງຮ້ານເຮົາຕະຫຼອດມາ ຂອບໃຈ.